ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວລາວພາເພີນເດີພີ່ນ້ອງເດີເນາະ. ຄືເກົ່າຄືເດີມ ເພີ່ມເຕີມ ມື້ນີ້ກໍເຂົ້າມາຫາຄອບຄົວຂອງນ້ອງຊອນນ້ອງມິເພິ່ນເດີພີ່ນ້ອງເດີ. ເຂົ້າເລື່ອງເລີຍເນາະ ບໍ່ເວົ້າຫຼາຍຢ່າຫ່າງ. ຫຼັງຈາກທີ່ມື້ວານນີ້ ຊ່າງມາເທພື້ນເນາະ ເທພື້ນແລ້ວກໍຕໍ່ກະເທີບຄົວອອກໄປເນາະ ໃຫ້ພວກນ້ອງເຂົາມີບ່ອນດັງໄຟ ໜຶ້ງເຂົ້າໜຶ້ງນ້ຳ ແລ້ວເຮັດຢູ່ເຮັດກິນເນາະ ກໍເທຄືກັນ ອັນນັ້ນກໍດີ ເສັດແລ້ວແຫຼະ ເປັນທີ່ຮຽບຮ້ອຍ. ໄປເບິ່ງວ່າມື້ນີ້ຊ່າງເຂົາມາແກະແບບອອກບໍ່ ຫຼືວ່າຈັ່ງໃດ. ແລະມື້ນີ້ເຮົາກໍຊິໄດ້ມາບອກສອນເນາະ ຊິໄດ້ມາບອກມາສອນນ້ອງຊອນຫັ້ນແຫຼະ ເລື່ອງທີ່ກ່ຽວກັບນ້ອງເພິ່ນໄປຫຍຸ້ງກ່ຽວກັບສິ່ງທີ່ບໍ່ດີຫັ້ນແຫຼະພີ່ນ້ອງເອີຍເນາະ. ສິ່ງທີ່ບໍ່ດີນີ້ບໍ່ວ່າຢູ່ໃສກໍມີຄືກັນເນາະ ຢູ່ບ້ານໃດເມືອງໃດກໍມີຄືກັນ. ອັນນີ້ເຮົາຊິມາຕອບເນາະ ຕອບ FC ຫຼືວ່າຕອບຄອມເມັນ. ບາງຄົນກໍວ່າ ບ່າວລາວນີ້ບໍ່ໄດ້ສອບຖາມຂໍ້ມູນ ບໍ່ໄດ້ສຶກສາເບິ່ງບໍ່ວ່ານ້ອງເພິ່ນເປັນຈັ່ງໃດເນາະ. ອັນນີ້ເວົ້າຕົງໆເລີຍໃດ໋ ຕອນເຂົ້າມາທຳອິດນະ ມັນບໍ່ໄດ້ເປັນແນວນີ້ເນາະ. ນ້ອງກໍແບບມີຊີ້ນມີໜັງແຂງແຮງປຶງປັງ ກໍພາສາບ້ານເຮົາເອີ້ນວ່າອ້ວມທ້ວມຫັ້ນນະ ພີ່ນ້ອງເອີຍເນາະ ອ້ວນຫັ້ນນະ ບໍ່ໄດ້ຈ່ອຍຜອມ ບໍ່ໄດ້ຊີດ ບໍ່ໄດ້ໂຊມເນາະ. ກໍຖາມຄືກັນ ຖາມຕົວນ້ອງກໍຖາມ ແລ້ວເຂົາຊິບອກຕິ ເຂົາຊິບອກຄວາມຈິງເຈົ້າຕິ ຄັນຖາມໄປກໍດີ. ເຮົາກໍຮູ້ສ່ຳທີ່ເຮົາຮູ້ຫັ້ນແຫຼະເນາະ. ຖາມແລ້ວເຂົາບໍ່ບອກ ເຮົາກໍໄປນຳເຂົາຫັ້ນແຫຼະ. ເຂົາວ່າບໍ່ ບໍ່ກໍຄືບໍ່ເນາະ ບໍ່ມີ ບໍ່ກິນ ບໍ່ຫຼິ້ນ ກໍຄືຈົບແຄ່ນັ້ນແຫຼະພີ່ນ້ອງເອີຍ. ເຮົາຊິໄປຂຸດໄປໃສ່ເອົາອີ່ສັງລະບາດນີ້ ໃນເມື່ອຄົນທີ່ບອກໃຫ້ໄປຖ່າຍ ໄປສຳພາດ ກໍເປັນຜູ້ໃຫຍ່ບ້ານພຸ້ນເນາະ ທີ່ໃຫ້ບ່າວລາວໄປຖ່າຍນີ້ ເພິ່ນເປັນພໍ່ບ້ານພຸ້ນເນາະ ເປັນຍາດພີ່ນ້ອງຂອງນ້ອງເອງຫັ້ນແຫຼະ. ແຕ່ຕອນທີ່ຖາມເມຍມື້ວານນີ້ວ່າ ກິນແຕ່ເປັນໄວລຸ້ນພຸ້ນເນາະ ກິນແຕ່ຕອນເປັນໄວລຸ້ນ ຈົນເຖິງປັດຈຸບັນນີ້. ແຕ່ອັນນີ້ເຮົາກໍໄດ້ປຶກສາທາງຜູ້ຫຼັກຜູ້ໃຫຍ່ເພິ່ນແລ້ວເນາະ ຄືທາງເອື້ອຍສົມສະໄໝ ອ້າຍອີຊາກໍໄດ້ປຶກສາເພິ່ນແລ້ວ ເພິ່ນກໍວ່າບໍ່ໂອເຄ. ໃຜຢູ່ ບໍ່ໂອເຄ ແລ້ວມີແຕ່ແບບວ່າໃຫ້ເຂົ້າໄປຕັກເຕືອນນ້ອງ ໄປບອກໄປສອນນ້ອງເພິ່ນເນາະ. ສ່ວນເລື່ອງວ່າຊິໃຫ້ຢູ່ຫຼືບໍ່ຢູ່ນີ້ກໍເອົາໄວ້ເບິ່ງກ່ອນເນາະ ເບິ່ງວ່ານ້ອງເພິ່ນຊິຍອມປ່ຽນຍອມແປງບໍ່. ຖ້າວ່າບ່າວລາວນີ້ໄດ້ບອກສອນໄປແລ້ວ ແລ້ວຍັງຊິເປັນຄືເກົ່າບໍ່? ຖ້າເປັນຄືເກົ່າກໍຕ້ອງປຶກສາຜູ້ໃຫຍ່ທາງບ່າວນົງອີກ ທີ່ສົມທົບຄ່າສ້າງເຂົ້າມາ 13,000 ບາດນະ ເພິ່ນຊິມີຄວາມຄິດຄວາມເຫັນແບບໃດ ຫຼືວ່າສຸດແລ້ວແຕ່ຜູ້ໃຫຍ່ທາງບ່າວລາວບໍ່. ແຕ່ຖ້າວ່າຜູ້ໃຫຍ່ທາງບ່າວລາວນີ້ ຖ້າວ່າບອກສອນໄປແລ້ວເນາະ ຍັງບໍ່ເຮັດບໍ່ສ້າງ ຍັງບໍ່ມີການປ່ຽນແປງ ຍັງແບບເວລາຫິວມາແລ້ວແບບໄລ່ລູກໄລ່ເມຍໜີ ໄລ່ເມືອເຮືອນນີ້ ເພິ່ນກໍຊິບໍ່ໃຫ້ຢູ່ ປະມານນັ້ນແຫຼະພີ່ນ້ອງເອີຍ ຊິບໍ່ໃຫ້ຢູ່ເນາະ. ແນວນັ້ນໃດເນາະ. ແລ້ວມື້ນີ້ເຮົາກໍຊິໄປເວົ້າໃຫ້ນ້ອງເພິ່ນຟັງເບິດນັ້ນແຫຼະ ວ່າຜູ້ໃຫຍ່ເພິ່ນເວົ້າຈັ່ງໃດແດ່ ເພິ່ນສັ່ງມາຈັ່ງໃດແດ່. ປະ ບໍ່ເວົ້າຫຼາຍ ຢ່າຫ່າງ ກັນຍາວ. ໂອ້ຍ ບັນຫານີ້ມັນແກ້ບໍ່ຕົກພີ່ນ້ອງເອີຍ ແຕ່ເຮົາກໍເຊື່ອຢູ່ ຂອງແບບນີ້ມັນກໍຕ້ອງໃຫ້ເວລາເຂົາຫັ້ນແຫຼະເນາະ. ເຮົາຊິໄປໃຫ້ແບບເຂົາເລີກປຸບປັບບັດດຽວມັນບໍ່ໄດ້ເດ້ພີ່ນ້ອງເອີຍ. ມັນກໍຕ້ອງຄ່ອຍເນາະ ຄ່ອຍແບບປັບປຸງປັບປ່ຽນເຈົ້າຂອງຫັ້ນແຫຼະເນາະ ຄ່ອຍເປັນຄ່ອຍໄປ. ໂອ້ ແລ້ວເບິດແຫຼະເນາະ. ໃຜ ຍາຍສົງກາກໍມາແລ້ວບໍ່? ເອົາມາໂດຍແຕ່ໄກແທ້. ຍາຍສົງກາເດ້ ອັນນີ້ໄດ້ ແມ່ເຖົ້ານ້ອງຊອນໄດ້. ອັນເຫັດນີ້ບໍ່ໄດ້ເອົາໄປແກງໃສ່ແກງໜໍ່ໄມ້ບໍ່? ຫຶ? ແກງໜໍ່ໄມ້. ສະບາຍດີ ສະບາຍດີຍາຍ. ສະບາຍດີ ສະບາຍດີ. ມາໄດ້ຈັກມື້ແຫຼະ? ຫາກໍມາ ມາມື້ນີ້ບໍ່? ໂດຍ ມາວານນີ້. ໂດຍ. ມາຈັກໂມງ ຂ້ອຍຄືບໍ່ເຫັນວານນີ້ ຂ້ອຍກໍມາ. ມາຕອນຄ່ຳເດ້ ບໍ່ຕາມມາໄດ້. ແມ່ນຫຍັງບາດນີ້ ມີຮອດຮອຍໝູບາດນີ້ ປະ ໝູຫຼືແບ້ນີ້? ໝູ ຮະ? ມີທັງຮອຍໝູ ຮອຍໝາ ຮອຍໝູ ເລກຊິອອກໝູບໍ່ວ່າ ຫຼືຈັ່ງໃດ? ກໍໄປຕາມອັນນີ້ແຫຼະເຮີ້ຍ. ອັນດຽວກັບເຮືອນເຮົາເລີຍ. ຊ່າງເຂົາກໍເຮັດໄປຕາມອັນນັ້ນ ຊອກຕາມ ເພາະເຮົາບໍ່ໄດ້ຕົກລົງກັນແຕ່ທີແລກເດ້ ມັນກໍເລີຍເປັນແບບນີ້. ເຮົາບໍ່ໄດ້ຕົກລົງແບບວ່າແນວນີ້ເດ້ ໃຫ້ມັນສະເໝີ ໃຫ້ມັນສະເໝີເຮືອນເລີຍແບບນີ້. ແຕ່ເຂົາກໍເທໄປແບບຕາມນີ້ແຫຼະ ຕາມແບບນີ້ແຫຼະນີ້ ນີ້ນະ ນີ້ ເທໄປຕາມແບບມັນ ຄົວຕໍ່ອອກມານີ້ແຫຼະເນາະ ຂອງຕໍ່ອອກມາບັດເຍີ້ນໄປທາງນີ້ນະ ເຍີ້ນອອກມາທາງໜ້ານີ້ ເຂົາກໍເທມາທາງໜ້ານີ້ນະ ນີ້ ມັນກໍສະຫຼຽງມາທາງນີ້ຫັ້ນນະ ກໍຄືກັນນັ້ນແຫຼະ. ຄັນເຮົາຕໍ່ມາແບບມັນສະເໝີກັນເລີຍນີ້ ຄວາມກວ້າງມັນກໍເທເຕັມຫ້ອງເຮືອນແບບນີ້ແຫຼະ ແບບດຽວກັນ. ອັນນີ້ເພິ່ນບັດຫຍັບກະເທີບມາທາງນີ້ເດ້ ຄັນເຮົາຊິຫຍັບມານີ້ ມັນບັດ ຕົວນີ້ມັນຕິດປ່ອງອຽມນີ້ ເຂົ້າໃຈບໍ່ພີ່ນ້ອງ? ຕິດປ່ອງອຽມນີ້ ເຂົາຊິເປີດປະຕູໜ້າຕ່າງບໍ່ໄດ້ເນາະ ຕົງຫຼັງຄາຫັ້ນນະ ເຂົາຊິເອົາລົງຕ່ຳນີ້ ມັນຊິຕ່ຳໂພດບາດນີ້ ມັນຊິຕ່ຳ ມັນຊິບໍ່ວິດຫົວ. ໃຜມາແກະແບບໃຫ້ນີ້ ແກະເອງບໍ່? ແກະເອງ. ສະແດງວ່າຊ່າງມາເລີຍ. ໄປຫາໜໍ່ໄມ້ແຕ່ເຊົ້າແຕ່ສ່ຽວແທ້. ເອົາໜໍ່ໄມ້ສາມໄພ. ເອົານີ້ ນີ້ ນີ້ ໂອ້ຍ ໜໍ່ໄມ້ສ້າງໄພ ແກງໜໍ່ໄມ້ສ້າງໄພບໍ່ຊັ້ນ. ໝາໃຜນີ້ຄືຮູ້ແທ້. ນີ້ເດ້ນີ້ ນັ່ງຕົວນອກ ນັ່ງຕົວໃນ. ພີ້ ພີ້ ມາພີ້ ພີ້ ມານັ່ງກັນນີ້. ສຸກແລ້ວບໍ່ແກງໜໍ່ໄມ້ນະ? ແລ້ວ ແລ້ວແຕ່ໂລດ ມັງກອນນະ ໄປເລາະຫຼິ້ນທາງໃດກໍໄປ ໄປໂລດ. ຄະແນນຈະເຊາະພໍ່ກັບແມ່ ຜົວກັບເມຍມານັ່ງນີ້. ໄປຢູ່ນຳແມ່ເຖົ້າຜູ້ໄປ ມັງກອນ. ຮະ ຕະກູຕິ. ໂອ້ ມັນເຫັນບໍ່ໄດ້ ມັງກອນນະ. ເຮັດຕັ້ງເດ້ ເຮົາເຮັດຕັ້ງໄວ້ນັ່ງ ກໍມີສ່ວນແປ້ນ ແປ້ນ ເສດມັນ ຄືບໍ່ມີເສດເດ້ເນາະ ເຂົາຄືເຮັດເປັນແທ້. ເພາະວ່າຊິບໍ່ເຫຼືອເລີຍ ບໍ່ມີເສດໄມ້ເສດຫຍັງເລີຍຕິ. ມານັ່ງແນວນີ້ ໂຫ ຕາຍຫ່າເດ້ ຄືນີ້ມິງວິນເດ້ນີ້. ໝູມາຢຽບເບິ່ງເຮົາໄດ້ອັນນີ້. ຄົນໄປໃສຊະ ຄືບໍ່ໄດ້ມີຜູ້ເຝົ້າໃຫ້ໝູມາຢຽບ. ໝູໃຜນ້ອງສອນ? ບໍ່ຮູ້ຄືກັນ. ເຫັນຢູ່ບໍ່ໝູ? ບໍ່ເຫັນມາ ແລ້ວກໍເຫັນແຕ່ ເຫັນແຕ່ຮອຍ. ແມ່ນ. ສະແດງວ່າຄົນບໍ່ຢູ່. ໜ້າຕ່າງມາແລ້ວ. ຂອບໃຈ ຂອບໃຈ. ອີກອັນດຽວ. ເປັນຫຍັງເນາະ ກິນຂະໜົມແລ້ວເມາະໆແມະໆເນາະ ກິນຂະໜົມແລ້ວຢູ່. ວ່າຊະ ເດັກນ້ອຍມັນກໍແບບນີ້ແຫຼະ. ອັນນັ້ນແຫຼະຄືໜ້າຕາແມ່ເຖົ້ານ້ອງສອນເດີພີ່ນ້ອງເອີຍ ເດີ ຍາຍສົມຕາ. ໄປຖ່າຍມາບໍ່ມີ ໄປຖ່າຍເທື່ອໜຶ່ງເນາະ. ໃນເຮືອນນີ້ກໍຖ່າຍເທື່ອໜຶ່ງ ມາຖ່າຍເຮືອນ. ເປັນໃດ ດີໃຈບໍ່ ມາເຫັນລູກເຫັນເຕົ້າໄດ້ເຮືອນໄດ້ຊານ? ດີໃຈແລ້ວ. ມື້ຂຶ້ນເຮືອນນະບໍ່ໄດ້ມາບໍ່? ມື້ເຂົາຂຶ້ນເຮືອນຄືບໍ່ໄດ້ມາຊະ? ບໍ່ໄດ້ມາ ຍາກ. ຍັງບໍ່ໄດ້ພາກັນກິນເຂົ້າທ່ຽງບໍ່ນີ້ ຫຼືວ່າແນວໃດ? ແລ້ວກໍຊິແກງໜໍ່ໄມ້. ນ້ອງສອນອາຍຸຈັກປີແລ້ວກໍ? 22 21 21 21 ປີ ນ້ອງມິນະ 19 ບໍ່ ຫຼື 20 ແລ້ວ? 19 19 ເບິ່ງເອົາເດີພີ່ນ້ອງເອີຍ ຄົນອາຍຸ 19 ກັບ 21 ປີ ມີລູກນຳກັນໜຶ່ງຄົນຕອນນີ້. ເອີເນາະ ແຕ່ຄັນເຂົາຢູ່ນຳກັນນີ້ກໍ ສ່ວນມາກນີ້ ຄົນທາງນີ້ເຂົາເຈົ້າຊິເອົາລູກຫຼາຍໄດ້ບໍ່ຕ່ຳກວ່າສີ່ຫ້າພຸ້ນໃດ໋ພີ່ນ້ອງເອີຍ ຊິປະມານນັ້ນແຫຼະຈັ່ງຊິຢຸດ ສີ່ຫ້າ ຫຼືວ່າຫົກ ເຈັດຂຶ້ນໄປ ຂະໜາດແມ່ເພິ່ນນະຍັງລູກຈັກຄົນນະ ແມ່ເຖົ້າເຈົ້າ? ສອງ ສາມ ແມ່ນບໍ່? ໂດຍ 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 ຢ້ຳເລີຍເດ້ ໂດຍ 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 ເລັ່ງໃສ່ເລີຍ. ນຶກວ່າສີ່ຫ້າຄົນ ບໍ່ແມ່ນຕິ? ໂດຍ. ລູກສາວນີ້ເດ້ ສະຊິໃຫ້ ລູກສາວນີ້ຜູ້ດຽວ. ຊິໃຫ້ເອົາຈັກຄົນສະລູກ? ແລ້ວແຕ່ເຂົາບໍ່? ເອີ ສະແລ້ວເຂົາແຫຼະ. ມື້ເຊົ້ານີ້ພາກັນຕື່ນຈັກໂມງນີ້ ສອງຜົວເມຍ? ຕື່ນແຕ່ເຊົ້າ. ຕື່ນແຕ່ເຊົ້າຈັກໂມງ? ຕີອັນອື່ນ 5 ໂມງ 6 ໂມງ. ຕື່ນມາຫຍັງແຕ່ເຊົ້າແທ້ມື້ເຊົ້ານີ້? ໄປຊື້ນ້ຳມັນ. ຊື້ນ້ຳມັນ? ແມ່ນ. ນ້ຳມັນເຮັດຫຍັງອັນນະ? ໄຖນາ. ໄຖນາ ດຳນາ. ດຳນາແຫຼະບໍ່ ຫຼືໄປຊື້ນ້ຳມັນໃຫ້ອາວບໍ່? ຊື້ນ້ຳມັນເອງນັ້ນແຫຼະ. ນ້ຳມັນເອງແລ້ວຍັງ. ຕຽມພ້ອມໄວ້ແຫຼະ ບໍ່ເຫັນເດ້. ເອົາຂຶ້ນ ຍາວເທົ່າໃດລະກະນະ? ເອົາກະອາວຫັ້ນແຫຼະ ກະ. ໂອ້ ເອົາແລ້ວແຫຼະດຳນະ. ຍັງແຕ່ອັນນັ້ນເຂົາປະມານວ່າເຫຼືອແລ້ວເດ້. ອໍ ກະເຂົາເຫຼືອແລ້ວ. ບາດນີ້ໄປຫຼົກດຳໄດ້ເລີຍ. ໄດ້. ມື້ໃດ? ອອກຫຼົກມື້ນີ້ແຫຼະເຂົາ. ອໍ ໃຫ້ອອກໄປມື້ນີ້ເລີຍ ຄັນຊິຫຼົກ. ເບິ່ງເດີ ຄັນຊິອອກໄປກະລັອກໄວ້ເດີເຮືອນຊານ. ຊື້ມາແລ້ວບໍ່ກະແຈລັອກນະ? ຍັງ. ຍັງບໍ່ໄດ້ໄປເມືອງ. ເອີ ມັນບໍ່ມີຫຍັງເດ້ ບໍ່ລັອກກໍໄດ້. ມີກໍໃກ້. ມີບໍ່? ມີຂາຍບໍ່? ອໍ ເອົາ ກະລັອກໄວ້ແລ້ວເຮືອນເຮົາເນາະ ຢ້ານເຂົາລ່ວງແຫຼະ ຄົນເຮົາ ລ່ວງເຂົ້າໄປເອົາເຂົ້າເອົາຂອງຫັ້ນແຫຼະເຮີ້ຍ ເຮັດແນວໃດຄົນບໍ່ຢູ່ເນາະ. ວ່າຜູ້ມັນຢາກເຂົ້າມັນກໍເຂົ້າເດ້. ລັອກໄວ້ແຫຼະດີ ທັງໜ້າ ທັງນອກທັງໃນ ໝູໝາກໍບໍ່ໃຫ້ມັນຂຶ້ນ. ຖືວ່າສຳເລັດເສັດສິ້ນເນາະ ທັງພາລະກິດການຊ່ອຍເຫຼືອຄອບຄົວນ້ອງສອນກັບນ້ອງມິນີ້ ກໍຖືວ່າໄດ້ສົມບູນແຫຼະພີ່ນ້ອງເອີຍເນາະ ໄດ້ເຮືອນ ໄດ້ເຮືອນແລ້ວກໍໄດ້ຕໍ່ຄົວອອກມາ ໄດ້ຢູ່ທີ່ວ່າໜາແໜ້ນ ແລ້ວກໍໝັ້ນຄົງ ບາດນີ້ແຂງແຮງກວ່າເກົ່າ. ຢູ່ນຳກັນໄດ້ຫຼາຍປີ. ອັນນີ້ຄືເພິ່ນເຮັດໃຫ້ນີ້ ບ່ອນເຮັດຢູ່ເຮັດກິນເດີ. ມາດັງຟືນດັງໄຟໜຶ້ງເຂົ້າໄດ້. ເສື້ອຜ້າໜ້າແພນີ້ກະໃຫ້ຕາກຢູ່ຕາລ່າງພີ້ເດີ. ບໍ່ໄປຟາດໃສ່ນຳລະບົງລະບຽງແບບນັ້ນເດີ ນ້ອງສອນເດີ. ເອົາເຊືອກ ເອົາເຊືອກຜູກໃສ່ຕົ້ນເສົານີ້ ຜູກໃສ່ຕົ້ນເສົາແລ້ວກໍຕາກກະພາດ. ຄັນບໍ່ມີເຊືອກກະຍ່າງນີ້ ນີ້ ຕັດໄມ້ສ້າງໄຟຈັກລຳໜຶ່ງ ຕອກໃສ່ໂລດ. ເອີ ຕອກໃສ່ ແລ້ວກໍພາດສະບາຍບາດນີ້ ສະບາຍ ໃຫ້ມັນເປັນສັດເປັນສ່ວນ. ຕອກໃສ່ເຮັດຮາວໄວ້ໂລດແຫຼະນີ້ ທັງນັ້ນທັງນີ້ ໄມ້ກໍຢູ່ກັບບ່ອນພໍແຮງແຫຼະ. ເຮັດໄດ້ຕິຊ່ຳນີ້? ໄດ້. ໄດ້ ຂະຍົງຂະຫຍະກໍພະຍາຍາມຈູດ ພະຍາຍາມອະນາໄມ ເພາະວ່າເປັນຫຍັງ ມັນຊິເປັນແຫຼ່ງເພາະພັນຍຸງເດ້ ມັນຮົກຫຼາຍ ຍຸງມັນກະຊິມາຢູ່ມາຊົນ ຊິມາກັດເຮົາ ບໍ່ແມ່ນຫຍັງດອກ. ບາດນີ້ເຂົ້າເລື່ອງເລີຍເນາະ ເລື່ອງຫຼັກໆເລີຍບາດນີ້ ກໍຄືໂຕນ້ອງຫັ້ນແຫຼະ ຮູ້ຕິເຈົ້າຂອງເປັນຈັ່ງໃດ? ຮູ້ແມ່ນບໍ່? ໂດຍ. ຮູ້ໂຕດີ? ໂດຍ. ເອົາ ແລ້ວຊິປ່ຽນແປງເຈົ້າຂອງໄດ້ບໍ່? ກະພໍໄດ້ຢູ່. ພໍໄດ້ຢູ່ເດີ ທີ່ເວົ້ານີ້ຄືຜູ້ຫຼັກຜູ້ໃຫຍ່ເພິ່ນຝາກຖາມມາເດີ ບໍ່ແມ່ນວ່າເຮົາຊິໃຫ້ແບບວ່າ ໃຫ້ມັນແບບວ່າຫາຍຂາດ ແລ້ວກໍໃຫ້ມັນປ່ຽນແປງເຈົ້າຂອງ ໃຫ້ມັນແບບ ມັນເວວ ໃຫ້ມັນເລັວ ໃຫ້ມັນແບບເດັດຂາດເລີຍນະ ກໍບໍ່ແມ່ນດອກ ມັນກໍຕ້ອງຄ່ອຍໃຊ້ເວລາ. ແມ່ນ. ຂອງແບບນີ້ມັນກໍຕ້ອງໃຊ້ເວລາ ແຕ່ກໍຕ້ອງພະຍາຍາມປ່ຽນແປງເຈົ້າຂອງໃຫ້ໄດ້. ເພື່ອໂຕເຈົ້າຂອງ. ເພື່ອໂຕເຈົ້າຂອງເອງ ແລະກະລູກກັບເມຍເດີ ນີ້ບໍ່ນ້ອງສອນ? ໂດຍ. ບໍ່ຢາກໃຫ້ເປັນຄືເກົ່າ ຄືຜູ້ຫຼັກຜູ້ໃຫຍ່ນີ້ ເອື້ອຍສົມສະໄໝນີ້ທີ່ເພິ່ນຊ່ອຍພວກນ້ອງນີ້ກໍຄືເພິ່ນສົງສານ ເພິ່ນສົງສານເດີ ເພິ່ນສົງສານ ເຫັນບ່ອນຢູ່ບ່ອນເຊົາຫັ້ນແຫຼະ. ນ້ອງຈຳໄດ້ບໍ່ທີ່ບ່າວລາວເຂົ້າມາສຳພາດມື້ແລກ? ນ້ອງສອນໄຫ້ໄດ໋ ມີນ້ຳຕາໄດ໋ ເຂົ້າໃຈບໍ່? ໂດຍ. ແລ້ວຢາກກັບໄປນອນຢູ່ຫັ້ນອີກບໍ່? ຄິດເອົາແຄ່ນັ້ນແຫຼະ. ຢູ່ນີ້ກັບຢູ່ຫັ້ນ ໂຕໃດພູມໃຈກວ່າກັນ ນ້ອງສອນ? ຫຼັງນີ້ກັບຫຼັງນັ້ນ ໂຕໃດພູມໃຈກວ່າກັນ? ຫຼັງນີ້. ແນ່ ຄັນຫຼັງນີ້ແຫຼະກະຕ້ອງທຳໃຫ້ໄດ້ ຄັນວ່າທຳບໍ່ໄດ້ ຊິໄດ້ກັບໄປນອນຫຼັງເກົ່າ ຊິໄດ້ກັບໄປຢູ່ຫຼັງເກົ່າໄດ໋. ຄັນວ່າພູມໃຈໄດ້ຫຼັງໃໝ່ແລ້ວ ຫຼັງນີ້ມັນໜາແໜ້ນ ໝັ້ນຄົງແຂງແຮງເນາະ ສົມກັບຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອເຮົາ ເພິ່ນເອັນດູເມດຕາເຮົາ. ລູກກໍບໍ່ແມ່ນ ຫຼານກໍບໍ່ແມ່ນ ຍາດພີ່ນ້ອງເພິ່ນກໍບໍ່ແມ່ນ ແຕ່ເພິ່ນຊ່ອຍເຮົາ ຊ່ອຍດ້ວຍຄວາມສົງສານ ຢາກໃຫ້ເຮົາມີບ່ອນຢູ່ບ່ອນເຊົາທີ່ແຂງແຮງ ທີ່ໜາແໜ້ນວ່າຊັ້ນຊະ ທີ່ມັນດີແຫຼະ ທົນແດດທົນຝົນໄດ້. ເພາະສະນັ້ນແຫຼະ ຢ່າເຮັດໃຫ້ເພິ່ນຜິດຫວັງ ແລະກໍເສຍໃຈເດີນ້ອງສອນ. ໂດຍ. ບໍ່ໃຫ້ບ່າວລາວໄດ້ຍິນອີກເດີບາດນີ້ ແນວທີ່ບໍ່ດີນະ. ເວລາເຂົ້າມາກໍບໍ່ໃຫ້ເຫັນອີກເດ້. ໂອ້ ທ່ຽງແລ້ວຍັງນອນຢູ່ ຍັງນອນຄົດ ຍັງບໍ່ໄປທາງໃດຢູ່. ບໍ່ໃຫ້ເຫັນໄດ້ແບບນະ. ບໍ່ຕ້ອງໄປຫາມັນ ສິ່ງໃດທີ່ບໍ່ດີບໍ່ຕ້ອງໄປຫາມັນ. ມັນບໍ່ມາຫາເຮົານະດີແລ້ວ. ນ້ອງບໍ່ຕ້ອງໄປຫາມັນເດີ. ບໍ່ຕ້ອງໄປ ພະຍາຍາມແບບວ່າຄວບຄຸມເຈົ້າຂອງໃຫ້ໄດ້ ຄວບຄຸມເຈົ້າຂອງໃຫ້ໄດ້. ກໍແມ່ນຢູ່ ຂອງອັນນີ້ມັນກໍແມ່ນວ່າມັນຊິເລີກກັນໄດ້ງ່າຍໆ ເຮົາກໍຕ້ອງພະຍາຍາມຄຸມເຈົ້າຂອງຫັ້ນນະ ຄວບຄຸມເຈົ້າຂອງໃຫ້ໄດ້. ທີ່ເວົ້ານີ້ບໍ່ໄດ້ຮ້າຍເດີ ແຄ່ບອກສອນໃນສິ່ງດີໆເດີ. ບໍ່ໄດ້ຮ້າຍເດ້ ຢາກໃຫ້ເປັນຄົນດີຫັ້ນນະ ຢາກໃຫ້ຮູ້ຈັກເຮັດຈັກສ້າງ ຮູ້ຈັກຫາ. ຢາກໃຫ້ກຸ້ມລູກກຸ້ມເມຍ. ແລ້ວກໍບໍ່ໃຫ້ຮ້າຍໃຫ້ຕີກັນ ບໍ່ໃຫ້ຮ້າຍໃຫ້ດ່າກັນກັບລູກກັບເມຍ ກໍບໍ່ໃຫ້ດ່າລູກດ່າເມຍ ບໍ່ໃຫ້ວ່າ ເມືອເດີ ເມືອບ້ານເມືອເຮືອນເຈົ້າເດີ ແນວນັ້ນແນວນີ້ ບໍ່ໃຫ້ໄລ່ລູກກັບເມຍເມືອອີກ. ເຂົ້າໃຈຢູ່ ຄອບຄົວມັນກະ ເວລາຖືກມັນກະຖືກກັນ ເວລາຢາກຮ້າຍມັນກະຮ້າຍກັນ ແຕ່ບໍ່ໃຫ້ໄລ່ໃຫ້ດ່າເຂົາຄືເກົ່າ. ເຂົ້າໃຈບໍ່ນ້ອງສອນ? ໂດຍ. ບໍ່ໃຫ້ເຮັດຄືເກົ່າ. ຄັນວ່າຢາກຮ້າຍອີ່ຫຼີແລ້ວ ເຮົານະ ເຮົາຍ່າງໜີໂລດ. ເຮົາເປັນຜູ້ຊາຍ ເຮົາຍ່າງໜີ ເຮົາບໍ່ຢູ່ໃນເຮືອນນີ້ ໄປທາງໃດກໍໄປ ໃຫ້ອາລົມດີ ໃຫ້ໃຈດີກ່ອນຈັ່ງກັບມາ. ໃຫ້ລູກກັບເມຍຢູ່ໃນນີ້ ໃຈເຢັນໃຈດີແຫຼະ ຈັ່ງກັບມາຫາເຂົາ. ບໍ່ແມ່ນໄປກໍຊິໄປເລີຍເດ້. ໄປໃຫ້ແບບໃຈດີກ່ອນ ໃຫ້ໃຈເຢັນລົງກ່ອນ ຈັ່ງກັບມາວ່າ ເຮົານີ້ໃຈດີ ເຮົາຄິດຜິດແລ້ວ ເຮົາຮ້າຍເຂົາແນວນີ້ ກັບມາຫາເຂົາ. ບໍ່ແມ່ນຊິໄປສີ່ຫ້າມື້ ຫຼືວ່າໄປເປັນເດືອນແນວນີ້ ລູກເມຍຊິກິນຫຍັງຢູ່ຫຍັງກໍເລື່ອງຂອງເຂົາ ບໍ່ແມ່ນໄດ໋ແນວນັ້ນ. ວ່າແລ້ວແມ່ເຖົ້າກໍຝາກຝັງຊີວິດລູກສາວລາວໄວ້ ແລ້ວກໍດູແລຊ່ອຍລາວແລ້ວບາດນີ້. ຊິມາຢູ່ນຳຈັກມື້ແມ່ເຖົ້ານີ້ ຫຼືວ່າມາຢາມລູກຊື່ໆບໍ່? ຮະ? ວ່າເຊົ້ານີ້. ມື້ແລງຊິນອນນີ້ບໍ່ ຫຼືວ່າແນວໃດ? ນອນໃນນີ້ແລ້ວ. ຊິມານອນຈັກມື້ນີ້? ສອງມື້ນີ້ແຫຼະ. ສອງມື້. ບໍ່ເປັນຫ່ວງລູກຊາຍບໍ່ ຢູ່ພຸ້ນມານອນພີ້ຮອດສອງມື້? ເປັນຫ່ວງລູກຊາຍເດ້ ໃຫ້ເຂົາຢູ່. ອ້າວ ແຕ່ເກົ່າຄືວ່າເປັນຫ່ວງລູກຊາຍແທ້. ຄືເອື້ອຍສົມສະໄໝເດີ ຜູ້ໃຫຍ່ໃຈດີເພິ່ນຝາກຄວາມມາແນວນີ້ວ່າ ບໍ່ຢາກເຮັດຄືເກົ່າ. ຖ້າວ່ານ້ອງຍັງບໍ່ປ່ຽນບໍ່ແປງ ຄືເພິ່ນຝາກບ່າວລາວນີ້ມາບອກມາສອນນ້ອງກ່ອນ. ມາບອກ ຄົນເຮົານີ້ມັນກໍມີຜິດພາດກັນໄດ້. ແລກໆເຮົາກໍຕ້ອງບອກຕ້ອງສອນກັນກ່ອນຫັ້ນນະ. ຖ້າວ່າ ບໍ່ຟັງ ບອກສອນບໍ່ຟັງແຫຼະ ເຮົາກໍໃຊ້ມາດຕະການທີສອງນະບາດນີ້. ແນວນັ້ນໄດ໋ນ້ອງສອນ. ໂດຍ. ມາດຕະການທີສອງບາດນີ້ ທີແລກເຮົາກໍຕັກເຕືອນກັນວ່າ ປ່ຽນແປງເດີ ຜູ້ຫຼັກຜູ້ໃຫຍ່ເພິ່ນບໍ່ເຫັນດີນຳແນວນີ້ນະ. ເຮົາກໍຍອມປ່ຽນຍອມແປງເຈົ້າຂອງ ແລ້ວກໍຈົບ ບໍ່ມີຫຍັງດອກບາດນີ້. ເຮົາກໍໃຊ້ຄອບຄົວປົກກະຕິກັບລູກກັບເມຍເຮົາ ຫາຢູ່ຫາກິນໄປ ສ້າງຄອບສ້າງຄົວໄປເປັນເລື່ອງປົກກະຕິ. ແຕ່ຖ້າວ່າມາບອກມາສອນແລ້ວ ຮັບປາກຜູ້ຫຼັກຜູ້ໃຫຍ່ເພິ່ນແລ້ວ ວ່າຊິບໍ່ເຮັດ ຊິຍອມປ່ຽນຍອມແປງເຈົ້າຂອງ ກໍຍັງຄືເກົ່າແນວນີ້ ຫຼືວ່າໜັກກວ່າເກົ່ານີ້ ຊິໄດ້ໄປຢູ່ຕູບຄືເກົ່າ. ຊິເປັນແນວໃດນ້ອງສອນ? ພູມໃຈບໍ່ຢູ່ຕູບຫັ້ນນະ? ຫັ້ນ ຫຼັງມັນຊິໄປມື້ໃດກໍບໍ່ຮູ້ຫັ້ນ ຜ້າຕັງຫັ້ນມັນຂາດມັນຫຍັງແຫຼະ. ຄິດເອົາສ່ຳນັ້ນແຫຼະ ເຮືອນເພິ່ນກໍເຮັດໃຫ້ສ່ຳນີ້ແຫຼະ. ຈັກດີສ່ຳໃດແຫຼະ ຫາ ເຂົາວ່າລຳພັງພວກນ້ອງນີ້ ຊິຫາໄດ້ບໍ່ສ່ຳນີ້? ຄິດວ່າຊິເຮັດໄດ້ບໍ່ສ່ຳນີ້? ບໍ່ໄດ້ຊ້ຳ. ເມຍວ່າບໍ່ໄດ້ ຜົວເດ້ຊິໄດ້ບໍ່? ຊິຫາໄດ້ບໍ່ສ່ຳນີ້? ບໍ່ໄດ້. ຫັ້ນ ຄິດວ່າໄປຫາແຕ່ລະມື້ໄດ້ເງິນມື້ເທົ່າໃດ? ຈັກມື້ຈັ່ງມີເງິນເຂົ້າຄອບຄົວ 5,000 ກີບ ຫຼືວ່າ 10,000 ກີບ? ເຮົາຄິດເອົາສ່ຳນັ້ນແຫຼະເດີ. ແລ້ວງົບປະມານສ້າງເຮືອນຫຼັງນີ້ມັນຈັກໝື່ນເຈົ້າວ່າ? ມັນເບິດເທົ່າໃດເຈົ້າວ່າ? ມັນບໍ່ແມ່ນນຳໝື່ນສອງໝື່ນເດ້ນີ້. ງົບປະມານສ້າງເຮືອນຫຼັງນີ້ ໂຫ ເບິດຫຼາຍຢູ່ເດີ ບໍ່ແມ່ນຈະເຂົ້າ 60,000 ພຸ້ນບໍ? ຫຼາຍຢູ່ໃດ໋ ສົມຄວນຢູ່ໃດ໋. ແມ່ນ ຄ່າສ້າງນີ້ກະ ຄ່າສ້າງເຮັດເຮືອນນີ້ ລວມໆແລ້ວທັງເທພື້ນນີ້ເດີ ແລ້ວກະຕໍ່ອອກມານີ້ ສະເພາະຄ່າສ້າງເຮັດເຮືອນນີ້ກະ 13,000 ບັດຕໍ່ອອກມາກັບເທພື້ນນີ້ກະ 6,000 ເປັນ 19,000 ແຫຼະ 19,000 ບາດແຫຼະ ສະເພາະຄ່າສ້າງຢ່າງດຽວນີ້. ສະເພາະຄ່າສ້າງຊິ 20,000 ສະເພາະຄ່າສ້າງຊິ 20,000 ບາດນະ. ບາດເຮົາຊື້ອຸປະກອນ ຊື້ມົງຊື້ໄມ້ ສັງກະເສາະກະສີນີ້ ຊື້ເຂົ້າໄປທີແລກນີ້ ແຕ່ເຮັດເຮືອນນີ້ກະ 20 ລ້ານ 20 ລ້ານເທົ່າໃດ 20 ລ້ານ 3 ແສນເທົ່າໃດນີ້ແຫຼະ. 3 ແສນ 7 ແສນ ກະລືມຄືກັນພີ່ນ້ອງເອີຍ. ແລ້ວມາຊື້ອີກ ມາໃຫ້ຊື້ອຸປະກອນຕໍ່ພວກນີ້ອີກ. ແຕ່ເອື້ອຍສົມສະໄໝລາວກະເບິດຫຼາຍນຳພວກນ້ອງເດີ ລາວກະເບິດຫຼາຍຢູ່ ເພື່ອວ່າຢາກໃຫ້ພວກນ້ອງນີ້ມີເຮືອນມີຊານນັ້ນແຫຼະເນາະ. ແລ້ວກະອີກຢ່າງໜຶ່ງກະຄືແບບເພິ່ນຕໍ່ຕົ້ນທຶນໃຫ້ເຮົາຫັ້ນນະ ຕໍ່ຕົ້ນທຶນໃຫ້ເຮົາ ໃຫ້ເຮົາມີບ່ອນຢູ່ບ່ອນເຊົາ ແລ້ວກະໃຫ້ເຮົາແບບແນວໃດ ແບບວ່າຫາຊ່ວຍເຫຼືອເຈົ້າຂອງໃຫ້ໄດ້ບາດນີ້ຫັ້ນນະ. ມີເຮືອນມີຊານແລ້ວ ທີ່ວ່າໝັ້ນຄົງແຂງແຮງເລີຍ. ຕໍ່ໄປກະຊິມີຫຍັງບາດນີ້ ມີແຕ່ຫາລ້ຽງຄອບຄົວຫັ້ນແຫຼະ ລ້ຽງລູກລ້ຽງເມຍ ແນວໃດມັນຊິກຸ້ມຊິຫຸ້ມຄອບຄົວ ກະຊ່ອຍກັນ ຊ່ອຍກັນໄດ໋ ບໍ່ແມ່ນວ່າຊິໃຫ້ແຕ່ຜົວຫາຢ່າງດຽວ ກະຊ່ອຍກັນນັ້ນແຫຼະ. ຄືເວລາຜົວຫາ ເມຍຜູ້ຢູ່ເຮືອນກະເອົາລູກແບບນີ້ຫັ້ນນະ ກະປ່ຽນກັນຫັ້ນແຫຼະ ຫຼືວ່າຊິໄປນຳກັນແຮ່ງດີ ມັນແຮ່ງໄດ້ຫຼາຍແຫຼະ ກະໄປນຳກັນ ໄປນຳກັນ. ຄືເຮົາໄປດຳນາຮັບຈ້າງນີ້ ໄປນຳກັນເບິດສອງຄົນ ໂຫ ແຮ່ງດີແຫຼະ ແຮ່ງໄດ້ຫຼາຍແຫຼະແບບນັ້ນ. ລູກກະເອົາໄປນຳ ກະໄປຫຼິ້ນນຳເຂົາຫັ້ນແຫຼະ ຫຼິ້ນນຳມັນ ມັນໃຫຍ່ແລ້ວກະດີ. ຄືເມຍນີ້ກະ ເຂົາກະຍັງຮັກຍັງແພງນ້ອງໄດ໋ ນ້ອງສອນ ນ້ອງມິນີ້ກະຍັງຮັກຍັງແພງຜົວໄດ໋. ເວລາຜົວຮ້າຍຜົວວ່າກະບໍ່ແມ່ນຊິຢາກຖິ້ມຢາກປະ ຢາກຢ່າຢາກຮ້າງໄດ໋. ນ້ອງເດ້ສະ ຍັງຮັກຍັງແພງຢູ່ບໍ່ເມຍກັບລູກນີ້? ຮັກ. ຮັກບໍ່? ຍັງຮັກຄືເກົ່າບໍ່? ກະຍັງຮັກຄືເກົ່າ ກະຢູ່ນຳກັນໄປຫັ້ນແຫຼະ ຈົນແກ່ຈົນເຖົ້າພຸ້ນແຫຼະ. ແຕ່ກະໃຫ້ປ່ຽນໃຫ້ແປງເຈົ້າຂອງບາດນີ້ ບໍ່ໃຫ້ເຮັດຄືເກົ່າ ໃຫ້ເປັນຄືເກົ່າ. ຄັນວ່າມັນໜັກແລ້ວກະໃຫ້ມັນນ້ອຍລົງຫັ້ນນະ ຈາກທີ່ເຄີຍເປັນນະ ໃຫ້ມັນໜ້ອຍລົງ ລົດໜ້ອຍຖອຍລົງ ຄ່ອຍອອກມາ. ມັນເປັນແນວໃດ? ຖາມຄວາມຮູ້ສຶກແດ່ ເວລາເຮົາບໍ່ໄດ້ກິນໄດ້ຫຍັງ ມັນເປັນແນວໃດນ້ອງສອນ? ອັນເວົ້າຕົງໆກັບບ່າວລາວເບິ່ງດູ ມັນຢູ່ບໍ່ໄດ້ບໍ່ ຫຼືວ່າຈັ່ງໃດ? ມັນເຮັດວຽກບໍ່ໄດ້? ກະຄັນວ່າອັນນັ້ນບໍ່ໄດ້ກິນຫຼາຍມື້ກະພໍໄດ້ຢູ່ເນາະ ເຮັດຢູ່. ແບບສົມມຸດເຮົາກິນມື້ນີ້ເນາະ ມື້ອື່ນບໍ່ໄດ້ກິນ ມື້ອື່ນບໍ່ໄດ້ກິນກະ ເປັນແນວໃດບາດນີ້? ມັນຢາກນອນບໍ່? ມັນກະເມື່ອຍ. ມັນເມື່ອຍ. ແມ່ນ. ອໍ ຄືເຮົາກິນມື້ນີ້ ມື້ອື່ນບໍ່ໄດ້ກິນ ມື້ຮືບໍ່ໄດ້ກິນ ມັນເມື່ອຍ ແບບມັນເບິດແຮງເລີຍບໍ່? ແມ່ນ. ໂອ້ຍ ແຕ່ເຮົາ ມັນເບິດແຮງແລ້ວ ມັນຊິເຮັດໃຫ້ເຮົານີ້ມີແຕ່ຢາກນອນບໍ່ບາດນີ້ ຫຼືວ່າແນວໃດ? ແມ່ນ ຄັນບໍ່ນອນກະມີ ມັນເຮັດຫຍັງກະບໍ່ໄດ້. ເຮັດຫຍັງກະບໍ່ໄດ້. ແມ່ນ ເຮັດຂີ້ຄ້ານໝົດ. ເອີ ເປັນອັນຂີ້ຄ້ານເບິດເລີຍ. ແມ່ນ ຍົກອີ່ຫຍັງກະເບົາກະເປັນໜັກໝົດ. ເບົາ ເບົາກະເປັນໜັກ. ຟັງເອົາເດີພີ່ນ້ອງເອີຍ ນີ້ພວກທີ່ວ່າເຂົາ ອັນນີ້ຄືປະສົບການລ້ວນໆຂອງນ້ອງສອນເນາະ. ທີ່ເຮົາຖາມນີ້ເຮົາກະບໍ່ຮູ້ຄືກັນເນາະ ເພາະວ່າເຮົາບໍ່ເຄີຍ. ຈາກເບົາກະເປັນໜັກ ຈາກດຸກະເປັນຂີ້ຄ້ານແນວນີ້. ແລະຄັນວ່າເຮົາຂີ້ຄ້ານແລ້ວມັນກະຊິແບບ ມີແຕ່ຢາກນອນຫັ້ນແຫຼະບາດນີ້ເນາະ. ເຮັດຫຍັງກະມີແຕ່ ຫາກຄວາມຢູ່ຄວາມກິນເດ້ ເຂົ້ານ້ຳເດ້ ກະຢາກຢູ່ບໍ່ບາດນີ້? ຢາກແລ້ວອັນນັ້ນ ຂີ້ຄ້ານຊິລຸກກິນອີກ. ເອີ ຢາກ ຂີ້ຄ້ານເນາະ ຊິລຸກກິນອີກ. ແມ່ນ. ປາ ມັນໜັກ ມັນໜັກປານນີ້ບໍ່ພີ່ນ້ອງເອີຍ ພວກນີ້ ຂີ້ຄ້ານເນາະ ຊິລຸກກິນເຂົ້າອີກບາດນີ້. ອັນແລ້ວຈັກມື້ແລ້ວນີ້ ບໍ່ໄດ້ກິນນີ້ ຈັກມື້ແລ້ວ? ຈັກມື້ແລ້ວ? ຫຼາຍມື້ແລ້ວ. ຫຼາຍມື້ແລ້ວບໍ່? ຫັ້ນແຫຼະ ກໍພະຍາຍາມແບບວ່າຄຸມເຈົ້າຂອງ ຄັນພໍເຮົາຢູ່ໄດ້ ເຮົາກໍຢູ່ໄປ ເຮົາບໍ່ຕ້ອງໄປວົນ ບໍ່ຕ້ອງກັບໄປຫາມັນອີກ ຫຼືວ່າຊິຫາຫຍັງມາກິນທົດແທນ ເຮົາຢາກກິນຕົວນີ້ແຫຼະ ໄປຫາຊື້ກິນເອັມຫຼອກເອັມຮ້ອຍບໍ່ ແບບນີ້ນະ ຫຼືວ່າກາຟົງກາເຟບໍ່ ແນວນີ້ນະ ພໍມັນຊິແບບ ພໍມັນຊິວາຍ ຫຼືວ່າຊິຫາຍຢາກຕົວນັ້ນວ່າຊັ້ນຊະ ຫຼືຊິກິນນ້ຳອັນຫຼອກອັນລົມແບບນີ້ບໍ່ ມັນທົດແທນກັນໄດ້ບໍ່ພວກນີ້? ສົມມຸດເຮົາຊິເອົາຕົວນີ້ມາກິນແທນນີ້ນະ ຊິໄດ້ບໍ່? ລອງຢູ່ບໍ່? ເຄີຍລອງຢູ່ບໍ່? ບໍ່. ບໍ່ລອງເນາະ. ສະນັ້ນແຫຼະ ຕ້ອງລອງເດີບາດນີ້ເດີ. ບໍ່ຕ້ອງວ່າ ໂອ້ຍ ຈັ່ງໃດກໍຕ້ອງເອົາຕົວນີ້ໃຫ້ໄດ້ ເອົາແຕ່ຕົວນີ້ໃຫ້ໄດ້. ຄັນຊັ້ນຊິເບິດແຮງແລ້ວ ຕອນນີ້ບໍ່ໄຫວແນ່ນີ້. ເຂົາຮຽກວ່າອີ່ຫຍັງ ຫຍັງເກາະ ລົມແດງຈັບ ອີ່ຫຍັງປະມານນີ້ນະ. ບໍ່ໄດ້ ຕ້ອງເອົາຕົວນີ້ມາລອງເບິ່ງໃຫ້ໄດ້ກ່ອນ. ເພາະວ່າຄັນເຮົາກິນຕົວນີ້ໄປແລ້ວ ມັນກໍຊິເຮັດໃຫ້ເຮົານີ້ເສຍຄູ່ເສຍຄົນ ແລ້ວກໍເສຍຄອບເສຍຄົວນຳຫັ້ນແຫຼະ. ເຮັດຫຍັງກໍບໍ່ໄດ້ບາດນີ້. ຊິເຮັດຊິສ້າງຫຍັງກໍບໍ່ໄດ້ ຊິຫາຫຍັງກໍບໍ່ໄດ້. ຄັນໄດ້ກິນ ສົມມຸດເຮົາໄດ້ກິນເດ້ບາດນີ້ ອັນນີ້ຄືອາການບໍ່ໄດ້ກິນເດີ. ສົມມຸດເຮົາໄດ້ກິນບາດນີ້ ນ້ອງສອນເປັນແນວໃດ? ເອົ້າ ມື້ນີ້ຊະ ສົມມຸດວ່າມື້ນີ້ກິນມາແລ້ວນີ້ ເປັນແນວໃດບາດນີ້? ຮ່າງກາຍເຮົາ ຈິດໃຈກັບຮ່າງກາຍເຮົາມັນເປັນແນວໃດ? ມັນກະປີ້ກະເປົາບໍ່? ມັນຢາກໄປຢາກເຮັດບໍ່ ຫຼືວ່າຈັ່ງໃດ? ແມ່ນ. ແຂງແຮງປຶງປັງຂຶ້ນເລີຍບໍ່? ແມ່ນ. ຢາກເຮັດຢາກຫາຢາກໄປບໍ່ບາດນີ້? ໄປ. ບໍ່ຢາກຢູ່ອີກ ຢາກໄປໂລດ. ຢາກໄປ. ກິນແລ້ວຢາກໄປ ຢາກໄປເຮັດໄປຫາ. ຈັກຊິວ່າແນວໃດເນາະ. ຄັນຊິວ່າໂທດຂອງມັນ ແລ້ວກໍຄຸນຂອງມັນເນາະ ຂອງພວກນີ້ເນາະ. ແລ້ວເວລາເຮົາຫິວມານີ້ ເຮົາບໍ່ໄດ້ກິນນີ້ ຄິດຢາກຮ້າຍຢູ່ບໍ່? ສະໄລບໍ່? ຢາກຮ້າຍບໍ່ຈິດໃຈນີ້? ບໍ່ ອັນນັ້ນ ເຮົາຢູ່ຄົນດຽວເນາະ. ຢູ່ຄົນດຽວແບບບໍ່ມີຄົນມາເວົ້າຍົວະໆແຍະໆນຳແມ່ນບໍ່? ແມ່ນ. ອັນນັ້ນ ແມ່ນ ພວກນີ້ມັນກໍຊິເກັບໂຕຢູ່ຜູ້ດຽວຫັ້ນແຫຼະ ຢູ່ຜູ້ດຽວງຽບໆ ແລ້ວກໍຊິບໍ່ມີຫຍັງ ມີແຕ່ຊິນອນຫັ້ນແຫຼະ ນອນຢູ່ຫັ້ນແຫຼະ. ອັນນີ້ບ່າວລາວກໍເຄີຍເຫັນແບບຫຼາຍຄົນຢູ່ ແບບຊິນອນສ່ວນຫຼາຍ ເວລານອນນີ້ ເພິ່ນວ່າມັນແບບບໍ່ໄດ້ກິນ ແບບວ່າເບິດລິດອີ່ຫຍັງແບບນີ້ນະ ເພິ່ນຊິວ່າແນວນີ້. ແຕ່ວ່າພວກນີ້ຊິມັກໄປກາງຄືນ ແມ່ນອີ່ຫຼີບໍ່ນ້ອງສອນ? ແມ່ນ. ກາງຄືນນີ້ຊິອອກເລີຍແມ່ນບໍ່? ແມ່ນ. ເມຍກໍນັ່ງຫົວຢູ່ ເມຍກໍນັ່ງຫົວ. ໂອ້ ເນາະ. ຫັ້ນແຫຼະ ອີ່ຫຍັງກໍຕາມແຕ່ເນາະ ທັງຜູ້ຫຼັກຜູ້ໃຫຍ່ເພິ່ນກໍໃຫ້ອະໄພເດີ ໃຫ້ອະໄພນ້ອງ ໃຫ້ໂອກາດນ້ອງ ໃຫ້ປັບໃຫ້ປ່ຽນ ໃຫ້ຍອມປ່ຽນຍອມແປງເຈົ້າຂອງ. ກໍບໍ່ແມ່ນແລ້ວດອກວ່າຫ້າມໄປຫຍຸ້ງກັບມັນອີກ. ໃນໃຈເພິ່ນກໍຈະວ່ານັ້ນແຫຼະ ແຕ່ເຮົາກໍພະຍາຍາມຖອຍອອກມາ. ນີ້ຄືນ້ອງເວົ້າແລ້ວວ່າສອງມື້ສາມມື້ແລ້ວ ເຮົາບໍ່ໄດ້ໄປຫຍຸ້ງກັບມັນ ບໍ່ໄດ້ກິນຫັ້ນນະ ເຮົາກໍຍັງຢູ່ໄດ້ ເຮົາຄິດແຄ່ນັ້ນແຫຼະ. ກໍຄືຫາທາງອອກຢ່າງດຽວ ຄືບ່າວລາວເວົ້າແຫຼະ ລອງກິນແບບຊື້ກາຟົງກາເຟ ຫຼືວ່າເອັມຫຼອກເອັມຮ້ອຍ ກິນທົດແທນໄດ້ບໍ່ ແບບນີ້ຫັ້ນນະ ເພື່ອໃຫ້ມັນລືມຕົວນັ້ນໄປ. ບໍ່ໄດ້ໄດ້ກິນຕົວນີ້ ມີແຕ່ຊິທຸກຢ່າງດຽວໃດ໋ ທຸກຢ່າງດຽວ ທັງທຸກທັງປີສັງແຫຼະ. ມັນບໍ່ແມ່ນວ່າເວລາແນວໃດແບບເຮົາຢາກຮ້າຍມາແລ້ວ ມັນຊິເຮັດໃຫ້ເຮົາແບບ ເຂົາຮຽກວ່າອາລົມຊົ່ວວົບຫັ້ນນະ ເຂົ້າໃຈບໍ່? ບັດເວລາເຮົາຄວບຄຸມອາລົມບໍ່ຢູ່ ຄວບຄຸມສະຕິບໍ່ຢູ່ຫັ້ນນະ ເຮົາບໍ່ຮູ້ໃດ໋ ມັນແບບມັນຫຼອນໄປເບິດແລ້ວໃດ໋ ບາດນີ້ໃດ໋ ແບບມັນໜັກໆຫັ້ນນະ ເຂົ້າໃຈບໍ່ນ້ອງສອນ? ແມ່ນ. ເວລາມັນໜັກໆນະ ຕອນນີ້ນ້ອງຍັງແບບວ່າ ຍັງຄວບຄຸມອາລົມໄດ້ຫັ້ນນະ ແບບວ່າຄວບຄຸມເຈົ້າຂອງໄດ້ ມັນບໍ່ເຖິງຂັ້ນທີ່ວ່າກິນຈົນເກີນໄປຫັ້ນນະ ກິນເກີນຂະໜາດແນວນີ້ ແບບມັນຫຼອນແຫຼະແນວນີ້ນະ. ແຕ່ວ່າໂຕນ້ອງນີ້ຍັງຄວບຄຸມໄດ້ຢູ່ ແລະໃນເມື່ອມັນຍັງຄວບຄຸມໄດ້ ເຮົາກະປ່ຽນແປງຫັ້ນແຫຼະ ມີແຕ່ບໍ່ໄປຫຍຸ້ງກັບມັນ. ຫັ້ນນະ. ເຖິງວ່າໝູ່ ອັນນີ້ເດີ ສຳຄັນ ເຮົາບໍ່ໄປຫາມັນແລ້ວ ມັນຊິມາຫາເຮົາກະບໍ່ເອົາໄດ້ບາດນີ້ເດີ. ຄັນເຮົາເລີກໄດ້ລະຄືເລີກເດ້. ມັນຊິມາຫາເຮົາເອງເດ້ພວກນີ້ບາດນີ້ ເພື່ອວ່າເຂົາຢາກໃຫ້ເຮົາເປັນຄືເຂົາຫັ້ນນະ ເຂົ້າໃຈບໍ່? ສົມມຸດວ່ານ້ອງເລີກໄດ້ ນ້ອງອອກມາໄດ້ນີ້ກະດີ. ບາດນີ້ໝູ່ເດ້ສະ ທີ່ວ່າໄປມາຫາກັນ ທີ່ເຮັດຄືກັນນະ ອັນນີ້ກະນ້ອງຂະໜົມດີດື ເຂົາບັດຊິມາຫາບາດນີ້ ເອົາມາລໍ້ຈິດລໍ້ໃຈເຈົ້າຢູ່ຫັ້ນແຫຼະ. ກະບໍ່ເຮັດ ບໍ່ຫວນກັບໄປຫາມັນ. ສັນຍາບໍ່? ສັນຍາເດີ ກັບຜູ້ຫຼັກຜູ້ໃຫຍ່ເດີ ຕໍ່ໜ້າສື່ເລີຍ FC ເປັນພະຍານນຳກັນ ເອື້ອຍສົມສະໄໝ ອ້າຍວິຊາ ແລ້ວກະແມ່ຄຳແສນ ເປັນພະຍານນຳກັນ. ນ້ອງມິກະເປັນພະຍານນຳກັນເດີ ວ່າຜົວຊິບໍ່ກັບໄປຫຍຸ້ງກ່ຽວ ຊິຍອມປ່ຽນຍອມແປງເຈົ້າຂອງ. ເວົ້າດູຫານ້ອງສອນ ອັນນີ້ເຈົ້ານ້ອຍບັດຊິບ່າວລາວເວົ້າເອງເອີເອງ ຊິຍອມຢູ່ບໍ່ ຍອມປ່ຽນຍອມແປງເຈົ້າຂອງ? ກະຊິພະຍາຍາມ ຊິພະຍາຍາມ ພະຍາຍາມແລະເຮັດໃຫ້ໄດ້ເດີ. ບ່າວລາວເປັນກຳລັງໃຈໃຫ້ ແຕ່ຖ້າວ່າເຮັດບໍ່ໄດ້ ຫຼືວ່າຍັງໜັກກວ່າເກົ່າ ລະຄືເວົ້າຫັ້ນໃດ ຊິບໍ່ໃຫ້ຢູ່ໄດ້ເຮືອນຫຼັງນີ້ໃດ ເພິ່ນຊິເອົາຄືນໃດ ຜູ້ໃຫຍ່ນະ ເພິ່ນຊິເອົາຄືນ ຫຼືວ່າເພິ່ນຊິໃຫ້ລູກກັບເມຍຢູ່ໃນນີ້ໃດ ໃຫ້ລູກກັບເມຍຢູ່ ຫຼືໂຕນ້ອງກະແນວໃດກະຕາມແຫຼະ ເຮົານີ້ມັນຊິຊົ່ວກະໃຫ້ມັນຊົ່ວຢູ່ນີ້ແຫຼະ ມັນແບບເປັນຄົນດີບໍ່ໄດ້ແຫຼະ ເປັນຄົນຊົ່ວນີ້ແຫຼະ ກັບໄປນອນຢູ່ບ່ອນເກົ່ານັ້ນນະ. ບັດລູກເມຍເດ້ ຕ້ອງຄິດເຫັນລູກເມຍເດີ. ຄັນນ້ອງຊິຄິດແບບນັ້ນກະໄດ້ຢູ່ ຕ້ອງຄິດເຫັນລູກເມຍວ່າເຂົາຊິກິນຫຍັງຢູ່ຫຍັງ ຂາດຜູ້ນຳຄອບຄົວ ເສົາຫຼັກຄອບຄົວນະ. ນີ້ມັນບໍ່ໄດ້ຈັກຫຍັງເດ້ນີ້ ນີ້ມັນບໍ່ໄດ້ຈັກຫຍັງເດ້ ເຫັນບໍ່? ແລະຄິດເຫັນໜ້າລູກໄວ້ ຄິດເຫັນໜ້າລູກເດີ. ໜ້າເມຍນະບໍ່ສຳຄັນດອກ ເມຍນະບໍ່ມີນ້ອງກໍເອົາຜົວໃໝ່ໄດ້ໃດ ພ້ອມຊິເອົາຜົວໃໝ່ທຸກມື້ໄດ້ນີ້ ແມ່ນບໍ່ນ້ອງ? ເວລາແບບວ່າເບິດຮັກນ້ອງຫັ້ນນະ ຜູ້ແລລູກຜູ້ ຄັນລູກນີ້ໄປຢູ່ກັບນ້ອງມິ ໄປຢູ່ກັບພໍ່ໃໝ່ແທ້ນີ້ ພໍ່ໃໝ່ມາມັນຕົບມັນຕີ ບໍ່ສົງສານລູກບໍ່ ໃຫ້ຄິດເອົາສ່ຳນັ້ນ. ເຂົາມີລູກໃໝ່ ເຂົາກໍແພງລູກໃໝ່ເຂົາຜູ້ໃດບາດນີ້. ມັນບໍ່ໄດ້ຈັກຫຍັງເດ້ຫະ. ບ່າວລາວບອກໄດ້ສ່ຳນັ້ນແຫຼະ ມີແຕ່ບອກສອນໃນສິ່ງດີໆໄດ້ສ່ຳນັ້ນ. ບາດນີ້ນ້ອງກໍກັບໄປຄິດເອົາ ປ່ຽນແປງເອົາວ່າບ່າວລາວເວົ້າມາທັງເບິດນີ້ ມັນແມ່ນຢູ່ບໍ່? ລາວຮ້າຍເຮົາບໍ່ ຫຼືວ່າລາວບອກລາວສອນໃຫ້ໃນສິ່ງດີໆ ແຄ່ນັ້ນແຫຼະ ໃຫ້ຄິດເອົາເດີ. ໃຫ້ຄິດເອົາສ່ຳນັ້ນ ໃຫ້ເລືອກເອົາບາດນີ້. ຢາກກັບໄປຢູ່ກະຕູບນະບໍ່ ຫຼືຢາກຢູ່ເຮືອນນີ້ກັບລູກກັບເມຍຢ່າງອົບອຸ່ນ ຢ່າງມີຄວາມສຸກບາດນີ້? ສົງສານແຕ່ລູກ ຄິດເຫັນໜ້າລູກໄວ້ແລ້ວພໍ. ຜົວເມຍນີ້ ແມ່ນຢູ່ຕອນຢູ່ນຳກັນນີ້ ຮັກແພງກັນ ພໍເລີກກັນໄປແລ້ວເປັນຄົນອື່ນໂລດໃດ໋. ເຈົ້າກໍພ້ອມຊິມີເມຍໃໝ່ ຂ້ອຍກໍພ້ອມຊິມີຜົວໃໝ່ໂລດໃດ໋ ແນວນັ້ນໂລດໃດ໋ ແມ່ນບໍ່ແມ່ເຖົ້າ? ມັນເປັນແນວນັ້ນ ຊີວິດຜົວເມຍນະ. ໂອເຄ ພີ່ນ້ອງເອີຍ ມັນກະຍືດກະຍາວແຫຼະເນາະ ສ່ຳນີ້ກະສົມມາພາຄວນແຫຼະ ພີ່ນ້ອງເອີຍ. ເຮົາກະບອກສອນນ້ອງໃນສິ່ງດີໆຫັ້ນແຫຼະ ແນວໃດທີ່ມັນດີ ແນວໃດທີ່ບໍ່ດີ ກະໃຫ້ນ້ອງເພິ່ນໄປຕັດສິນໃຈເອົາບາດນີ້ ໄປຄິດເອົາເອງຫັ້ນແຫຼະ ໄປຄິດເອົາເອງ ແລ້ວກະປຶກສາກັນແຫຼະ ຜົວເມຍ ກໍບໍ່ໃຫ້ຮ້າຍໃຫ້ຖຽງກັນເດີ. ຈັກໜ້ອຍບັດຊິວ່າເປັນນຳເຈົ້ານີ້ແຫຼະ ບັດຊິວ່າໄປບອກບ່າວລາວ ບໍ່ແມ່ນ ບໍ່ແມ່ນແຕ່ເມຍບອກເດີ ຄົນລອບຂ້າງເຮົານີ້ ກໍມີຄົນບອກບ່າວລາວວ່າ ໝໍນີ້ເປັນແນວນັ້ນແນວນີ້ເດີ ແນວນີ້. ນ້ອງຄິດໄວ້ໂລດວ່າ ໃນບ້ານນີ້ມັນມີຄົນຮັກ ແລະກໍຄົນຊັງເຮົາເດີ ໃຫ້ນ້ອງຄິດໄວ້ສ່ຳນັ້ນແຫຼະ. ມີຜູ້ຫວັງດີນຳເຮົາ ແລະກໍບໍ່ຫວັງດີ ມີຜູ້ຍິນດີນຳວ່ານ້ອງໄດ້ເຮືອນໄດ້ຊານນີ້ມີ ແລະກໍຜູ້ບໍ່ຍິນດີນຳກໍມີ ເຂົ້າໃຈບໍ່? ຜູ້ອິດສາກໍມີ ໃຫ້ນ້ອງຄິດສ່ຳນັ້ນແຫຼະ. ແຕ່ວ່າເມຍນີ້ບາງທີເຂົາກໍເຫຼືອອົດຫັ້ນນະ ເຂົາເມື່ອຍບອກເມື່ອຍເວົ້າແລ້ວ ເຂົາຫາທາງອອກບໍ່ໄດ້ແລ້ວ ກໍຈະລອງໃຫ້ບ່າວລາວເວົ້າຊ່ອຍແດ່ເດີ ບອກເຕືອນເພິ່ນຊ່ອຍແດ່ ອີ່ຫຍັງປະມານນີ້ ເພື່ອຊິຄິດໄດ້ ເພື່ອຊິໄດ້ຕາສະຫວ່າງເດີ ປະມານນັ້ນແຫຼະ. ມັນບໍ່ມີແຕ່ ອ້າວ ກໍຕ້ອງເບິ່ງຢູ່ແລ້ວ FC ຕ້ອງເບິ່ງໃຫ້ຈົບເດີພີ່ນ້ອງເດີ ຄລິບນີ້ເນາະ. ບອກນ້ອງສອນ ສັ່ງສອນເພິ່ນໃຫ້ໃນສິ່ງດີໆຫັ້ນແຫຼະ ຍອມປ່ຽນຍອມແປງເຈົ້າຂອງ. ບາດນີ້ກະ ມື້ນີ້ຊິອອກໄປຫຼົກກ້າກັນເນາະ. ຊິມີແຮງຢູ່ບໍ່ຫຼົກກ້າມື້ນີ້? ຈັກ ມື້ນີ້ບໍ່ໄດ້ຫຼົກເນາະ. ບໍ່ມີກໍຄ່ອຍເອົານັ້ນແຫຼະ ເຮັດສ່ຳເຮົາເຮັດໄດ້. ຊິອອກໄຖໄວ. ເຮັດສ່ຳເຮົາເຮັດໄດ້. ຊື້ເອັມຫຼອກເອັມຮ້ອຍໃຫ້ກິນ. ເອົາເອັມຮ້ອຍ ເອົາສະປອນເຊີໄປກິນແທນຊະ ໄປກິນແບບ ເຂົາຮຽກວ່າຊູກຳລັງເຮົາແທນ. ມັນຫາຍເມື່ອຍ. ມັນຫາຍເມື່ອຍ ກິນນ້ຳເຢັນໆເອົາ ໃຫ້ມັນຫາຍເມື່ອຍ ມັນມີແຮງຂຶ້ນ. ຄັນຊິໄປອັດຕົວນັກກຶບ ກໍລະຫ້ວຍ ຊິໄປຫຼົກແຕ່ກາງຄືນ ເຮັດແຕ່ວຽກກາງຄືນ ກາງເວັນມານອນເບົາໄດ້. ບໍ່ເຮັດຕົວນ່ະ ບໍ່ເຮັດ ມີແຕ່ພະຍາຍາມຖອຍອອກມາ ຕາມນັ້ນແຫຼະ. ບາດນີ້ໃຫ້ບ່າວລາວກະຊິເຂົ້າມາຢ້ຽມຢາມຢູ່ດອກ ແຕ່ວ່າກະຊິບໍ່ມາດຸຄືເກົ່າໃດ ແຕ່ກະມາດຸ ບັດເຂົ້າມານີ້ກະຢາກໃຫ້ເຫັນສິ່ງທີ່ປ່ຽນແປງເດີ ເຫັນບໍ່ນ້ອງສອນ? ໂດຍ. ບໍ່ແມ່ນເຂົ້າມາໄປເຫັນນອນຢູ່ໃນເຮືອນກຸດຈູດຢູ່ ບໍ່ເອົາໄດ໋ແບບນັ້ນ. ຊິໄດ້ໄລ່ໃຫ້ໄປນອນຕູບທັນທີໂລດໄດ໋ ຄັນແບບນັ້ນນະ ຂອງສັນຍາກັນໄວ້ເລີຍເດ້. ຄັນເຂົ້າມາເຫັນວ່າເຂົາອອກໄປດຳນາ ຫຼືວ່າບໍ່ເຫັນເຂົາຢູ່ເຮືອນແນວນີ້ ເຂົາໜ້າຊິອອກໄປດຳນາຢູ່ພຸ້ນ ຫຍັງປະມານນີ້ ກໍຍັງໄຄໄດ້ແບບນັ້ນ. ເຂົ້າມາບັດເຫັນແຕ່ເກີບເນາະ ຢູ່ເທິງ ເພາະວ່ານອນກຸດຈູດຢູ່ ລູກເມຍບໍ່ຢູ່ແນວນີ້ ກໍບໍ່ເອົາໄດ້ແບບນັ້ນ. ສຸດທ້າຍກໍບໍ່ມີຫຍັງເດີ ບາດນີ້ໃຫ້ພວກນ້ອງຂອບບຸນຂອບຄຸນທັງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເອື້ອຍສົມສະໄໝ ອ້າຍວິຊາເນາະ ແລ້ວກໍທັງແມ່ຄຳແສນຫັ້ນແຫຼະເນາະ ທີ່ຊ່ອຍເຫຼືອພວກນ້ອງເນາະ ແລ້ວກໍພີ່ນ້ຳເພັດເນາະ ບໍ່ຮູ້ວ່າເພິ່ນຍັງເບິ່ງຍັງຕິດຕາມຫຼືບໍ່ນະ ພີ່ນ້ຳເພັດນີ້ກໍດີ. ຫາກວ່າລາວຄິດວ່າລາວຄືຊິບໍ່ໄດ້ເບິ່ງດອກ ສຳລັບພີ່ນ້ຳເພັດນີ້ ແຕ່ວ່າເອື້ອຍສົມສະໄໝ ອ້າຍວິຊານີ້ ແລ້ວກະແມ່ຄຳແສນນີ້ ເພິ່ນຕິດຕາມຢູ່ແລ້ວ ເພິ່ນເບິ່ງຢູ່ແລ້ວ ເພາະບໍ່ເບິ່ງທາງບ່າວລາວກໍເບິ່ງທາງບ່າວນົງເດີ ເພາະວ່າເປັນຜູ້ໃຫຍ່ໃຈດີທາງບ່າວນົງ. ພາກັນຍົກມືຂຶ້ນ ຂອບຄຸນເພິ່ນ ເວົ້າດັງໆໂລດ. ຂອບຄຸນອ້າຍວິຊາ ແລະ ເອື້ອຍສົມສະໄໝ ແລະ ແມ່ຄຳແສນ ແມ່ຄຳແສນ ພີ່ນ້ຳເພັດ ພີ່ນ້ຳເພັດ ທີ່ຊ່ອຍ ເຮັດເຮືອນໃຫ້ ເຮັດເຮືອນໃຫ້ ຂໍໃຫ້ເພິ່ນຢູ່ດີມີແຮງ ເຮັດຫຍັງກໍໃຫ້ ຂໍໃຫ້ລ່ຳຂໍໃຫ້ລວຍກວ່າເກົ່າ ລາບລື່ນຂຶ້ນໜ້າ ໃຫ້ລາບໃຫ້ລື່ນ ໃຫ້ລຸ້ງໃຫ້ເຮືອງເນາະ ໃຫ້ຢູ່ເຢັນເປັນສຸກ ເຮັດຫຍັງກະຢ່າໃຫ້ເຈັບ ຢ່າໃຫ້ໄຂ້ ຂໍໃຫ້ມີສຸຂະພາບແຂງແຮງ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ຂໍໃຫ້ອາຍຸໝັ້ນຂວັນຍືນ. ໂດຍ. ສາທຸ ແລ້ວທາງບ່າວລາວກໍໃຫ້ຢູ່ດີມີແຮງຄືກັນ. ໂດຍ. ເຮັດຫຍັງກໍໃຫ້ຈະເລີນຂຶ້ນໜ້າ. ໂດຍ. ສາທຸ. ອ້າວ ສາທຸ ສາທຸ ຕາມນັ້ນແຫຼະ ພວກນ້ອງຄືກັນ ຕໍ່ໄປກໍດີ ຊ່ວຍເຫຼືອເຈົ້າຂອງ ບາດນີ້ກໍເນາະ ພາກັນເຮັດ ພາກັນສ້າງ ຊ່ວຍກັນເຮັດ ຊ່ວຍກັນສ້າງ ຊ່ວຍກັນຫາຫັ້ນແຫຼະ. ຖ້າວ່າເຮົາດຸ ເຮົາໝັ່ນ ເຮົາຂະຫຍັນນີ້ ມັນກໍຊິມາຫາເຮົາເອງດອກເນາະ ສິ່ງດີໆ ມັນກໍຊິແລ່ນເຂົ້າມາຫາເຮົາ. ເຫັນບໍ່ ມື້ນີ້ມີຄົນໄດ້ລົດຈັກຄັນໜຶ່ງແລ້ວ. ເຂົາເຮັດດີ ທຳດີ ທຳໂຕດີ ເຫັນບໍ່? ຜູ້ຫຼັກຜູ້ໃຫຍ່ເພິ່ນກໍມອງເຫັນເດີ ນ້ອງສອນ. ນ້ອງເຕີນ ນ້ອງມິກໄດ້ລົດຈັກຄັນໜຶ່ງແລ້ວໄດ໋ມື້ນີ້ ບ່າວລາວຊື້ເຂົ້າມາໃຫ້ລະຄັນໜຶ່ງ ໄດ້ລົດຂີ່ແລ້ວເດ້ ຫັ້ນໄປຫັ້ນໄປນີ້. ຊຸມເຈົ້າບໍ່ຢາກໄດ້ບໍ່ຊະ? ໄດ້ແລ້ວເນາະ. ນັ້ນ ເຫັນບໍ່ ຢາກໄດ້ ຢາກໄດ້ກໍທຳໂຕດີໆເນາະ. ທຳໂຕດີໆ ເຮັດດີໆ ມັນກໍໄດ້ແຫຼະ. ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ເພິ່ນເຫັນຄວາມຂະຫຍັນຂັນແຂງ. ບາງທີເຮົານີ້ ເຮົາດຸເຮົາໝັ່ນຢູ່ ແຕ່ວ່າດຸໝັ່ນແບບບໍ່ຖືກປ່ອງຖືກທາງ ມັນກໍໄດ້ແຕ່ພໍຢູ່ພໍກິນຫັ້ນນະ. ຢາກໄດ້ສິ່ງທີ່ມັນແບບວ່າເປັນກ້ອນໃຫຍ່ໆນີ້ ມັນບໍ່ໄດ້ໄດ໋. ແມ່ນ ກໍຄືພວກນ້ອງໄປຫານີ້ຄືກັນນີ້ ເຮົາໄປຫາຮັບຈ້າງຢູ່ນຳບ້ານ ເຮົາກໍພໍແຕ່ໄດ້ໃຊ້ຈ່າຍແຫຼະ ໃນເຮືອນໃນຊານ ຊື້ໝາກພິກແປ້ງນົວຫັ້ນນະ ປະມານນັ້ນເນາະ. ອ້າວ ສະບາຍດີພວກນ້ອງ ສະບາຍດີ ສະບາຍດີ. ໂອເຄ ຍືດຍາວແຫຼະພີ່ນ້ອງເອີຍເນາະ.